ທີມງານຕ້ອງໄດ້ກະກຽມຮ່ວມກັນກ່ຽວກັບເນື້ອໃນການປະຊຸມຊາວບ້ານ ເປັນຕົ້ນ ການສັງລວມລາຍງານຈາກເຟັບຜ່ານມາ, ການສົມທຽບຜົນໄດ້ຮັບທີ່ບັນລຸໄດ້ຕົວຈິງຈາກການຜະລິດໃນຮອບລະດູການ, ຕົວບົ່ງຊີ້ທີ່ລະບຸໃນ TNA KISS ລວມທັງການຕິດຕາມຈາກ 10 ພ້ອມທັງບົດບາດໜ້າທີ່ຂອງທຸກຝ່າຍ ແລະ ຕາຕະລາງອື່ນໆໃຫ້ຄົບຖ້ວນ ເພື່ອສະດວກໃນເວລານຳສະເໜີ. ສິ່ງສຳຄັນໃນທີມງານຕ້ອງແບ່ງຄວາມຮັບຜິດຊອບວຽກບຸກຄົນວ່າ ໃຜຄວນເຮັດອັນໃດ, ໃຜຄວນນຳສະເໜີຫົວຂໍ້ໃດ. ເຈ້ຍຂາວແຜ່ນໃຫຍ່, ກະດານຂາວ ຖ້າມີ, ເຟິດຂຽນເຈ້ຍ, ເຟິດຂຽນກະດານ, ສະກັອດເພື່ອໃຊ້ຕິດເຈ້ຍ, ໂປສເຕີ ຫຼື ສິ່ງອື່ນໆ. ຢາກມີເຈ້ຍມັນມາ ສົມມຸດຜົນຄື ຜົນສຳເລັດເອົາໄດ້ຫຍັງເນາະ, ຕົວເລກຕົວຂາເພີ່ມຂຶ້ນເທົ່າໃດ, ສະມາຊິກຄອບຄົວທີ່ພົ້ນເດັ່ນເນາະ, ມີຕົວເລກຂອງເສດຖະກິດສັງຄົມ, ຕົວເລກຂອງທຸກຊຸມນຸມຈາກອຳນາດການປົກຄອງເຮົານີ້ເນາະ. ໂດຍອີງໃສ່ທີ່ດຳລັດ 01 ຂອງນາຍົກເນາະ, ຂອງນາຍົກຫັ້ນ ໂດຍຫັນເອົາແຂວງເປັນຫົວໜ່ວຍຍຸດທະສາດເນາະ ເລື່ອງການພັດທະນາເສດຖະກິດສັງຄົມ, ກັບເມືອງເປັນຫົວໜ່ວຍແຜນການ ມີງົບປະມານ, ບ້ານເປັນຜູ້ຈັດຕັ້ງປະຕິບັດ. ກໍໝາຍຄວາມວ່າພວກເຮົາຕ້ອງເລັ່ງໃສ່ເນາະ ກຸ່ມຜະລິດ, ແລ້ວກໍຕ້ອງໄດ້ສ້າງກຸ່ມຜະລິດ, ສ້າງວິຊາການບ້ານ, ສ້າງກຸ່ມຄົນ, ໝາຍຄວາມວ່າບ້ານເປັນຜູ້ຈັດຕັ້ງປະຕິບັດເນາະ, ຕ້ອງໄດ້ສ້າງກຸ່ມຄົນ, ສ້າງບ້ານ, ສ້າງຫົວໜ່ວຍການຜະລິດໃຫ້ມັນເຂັ້ມແຂງ. ກໍໝາຍຄວາມວ່າສ້າງຄົນເນາະ, ຄືເຮົາແບບໄປ ຢາກໃຫ້ລະບົບການສົ່ງເສີມເພື່ອຢາກໃຫ້ມັນຍືນຍົງເນາະ ຫຼືວ່າໃຫ້ມັນຂະຫຍາຍຕົວຈາກຄອບຄົວ 10 ຄອບຄົວທີ່ເຮົາສອນ ເພື່ອໃຫ້ບ້ານເຮົານີ້ສາມາດເຮັດ ມີອາວຸດເນາະ ເພື່ອແກ້ໄຂທີ່ບັນຫາທີ່ປະສົບການທີ່ເຮົາພໍ້ມານັ້ນ ສິ່ງຂອງພວກເຮົາຢາກໃຫ້ໄດ້ນັ້ນເນາະ ໂດຍນຳໃຊ້ຂອງ ອີງໃສ່ວິຊາການທີ່ພວກເຮົາສ້າງຂຶ້ນມານີ້ເນາະ ເພື່ອເຮັດໃຫ້ເຂົາເຈົ້າມີໂອກາດກະຈາຍຄວາມຮູ້ເນາະ ແລະ ມີປະສົບການທີ່ເຂົາເຈົ້າໄດ້ທັງສອນປະຕິບັດຕົວຈິງຈາກຂະບວນການຮຽນຮູ້ຫັ້ນນະເນາະ ຮຽນຮູ້ມາແລ້ວ ເພື່ອກະຈາຍສູ່ຄອບຄົວອື່ນ. ໃນມື້ນີ້ພວກເຮົາຈະມອບເນາະ ຈຸດປະສົງແມ່ນມອບວິຊາການບ້ານພວກເຮົາສ້າງຂຶ້ນມາ 30 ຄົນ ເພື່ອພົ້ນເດັ່ນ ມີຜົນງານພົ້ນເດັ່ນເນາະ ມີອັນທີ່ພົ້ນເດັ່ນຂອງບ້ານ ຂອງຄອບຄົວຂອງເຂົາເຈົ້າ ເປັນຕົວເລກຕົວຜາເນາະ ແລະ ມີການຢັ້ງຢືນ ທີ່ມອບໃຫ້ອຳນາດການປົກຄອງເປັນຜູ້ສືບຕໍ່ຂະຫຍາຍເນາະ ຈັດຕັ້ງປະຕິບັດ ເຮັດໃຫ້ລະບົບສົ່ງເສີມຂອງພວກເຮົາ ອັນທີ່ເຮົາສ້າງຂຶ້ນມາທົ່ວບ້ານເຮົາ ຈາກບ້ານເຮົາແລ້ວສູ່ບ້ານອື່ນເນາະ. ນາຍົກຫັ້ນແຫຼະ. ຊອກຫາຄວາມຕ້ອງການທີ່ຈະແກ້ກ່ອນ ປະຊາຊົນມີບັນຫາ ກໍຫຼາຍໆກິດຈະກຳທີ່ເຮົາມາເຮັດໃນນີ້ກ່ອນ ມີໄກ່ ມີຄວາຍເນາະ ມີປູກຝັງ ມີຫຼາຍໆຢ່າງທີ່ພວກເຮົາສົນໃຈ ສົນໃຈແລ້ວ ຫຼັງຈາກນັ້ນພວກເຮົາຈຶ່ງມາເລືອກເອົາບັນຫາທີ່ຈຳເປັນທີ່ວ່າບ້ານເຮົາຈະແກ້ເນາະ ກໍມາຕົກລົງກັນໄດ້ຢູ່ເລື່ອງໄກ່ກັບໝູ ແຕ່ວ່າໝູນັ້ນປະໄວ້ກ່ອນ ເພາະວ່າເລື່ອງໄກ່ກ່ອນ. ແລ້ວຂໍ້ມູນເຮົາຈະທົບທວນຄືນໃນນີ້ເນາະ ຂໍ້ມູນມາແຕ່ວັນທີ ເດືອນ 4 ປີ 2000 ເລີ່ມເຮັດ ແລ້ວກໍຕາມສາກົນເພິ່ນເຮັດ TNA KISS ເນາະ ປະເມີນຄວາມຕ້ອງການຢາກແກ້ທີ່ບ້ານເຮົາກ່ອນເນາະ. ຫຼັງຈາກເຮົາໄດ້ກຸ້ມໄກ່ ເຮົາມາຝຶກຄືໃນນີ້ເນາະ ເຮົາຊິສັງລວມຄືນເນາະ. ຂັ້ນຕອນທີໜຶ່ງຄືການຝຶກເນາະ ການຝຶກຄັ້ງທີໜຶ່ງ ຝຶກຂັ້ນຕອນການຝຶກອົບຮົມຕິດຕາມເນາະ. ແລ້ວກະຝຶກເທື່ອທີສອງກໍມີຢູ່ ການປຸກຄອກເນາະ ຫຼືວ່າເລືອກສະຖານທີ່ການສ້າງຄອກເນາະ ແລ້ວກະການເລືອກພໍ່ແມ່ພັນ ວຽກເຮົາເບິດເນາະ ຈື່ເດ້ກຸ່ມເກົ່າເນາະ. ແລ້ວກະສຸດທ້າຍກໍມາເວົ້າເລື່ອງອະນຸບານໄກ່ນ້ອຍ ຢອດຢາສັນຍາເນາະ ການປະສົມອາຫານ ການປ້ອງກັນພະຍາດເນາະ. ວ່າຜູ້ທີ່ເຮັດໄດ້ດີບໍ່ດີນັ້ນເນາະ ມັນກະສຳຄັນ ບາງເທື່ອຜູ້ທີ່ເຮັດໄດ້ດີບໍ່ດີ ເລື່ອງຄອກເນາະ ເລື່ອງຄອກ ແລ້ວກະປານກາງນີ້ຫ້າ ໄດ້ແປດຮ້ອຍເນາະ. ແລ້ວບາດນີ້ຄອບຄົວທີ່ວ່າການອະນຸບານໄກ່ນ້ອຍນີ້ກະເຮັດໄດ້ດີເນາະ ພື້ນທີ່ໄດ້ແປດຄົນ ອັນດີກວ່າ ຖາມເນາະ ເລື່ອງການສັນຍາປ້ອງກັນນີ້ ດີຄ່າມາດຕາ 3 ອັນນີ້ໝາຍຄວາມວ່າ ກໍບໍ່ໝາຍວ່າຜູ້ນີ້ຈະດີ ມັນດີຄົນລະເລື່ອງເນາະ ນີ້ເນາະ ບາງເທື່ອຜູ້ນີ້ກໍດີເລື່ອງນີ້ ແລ້ວມັນເພິ່ນເບ້ຍເລື່ອງນີ້ເນາະ ຂໍ້ມູນນີ້ເນາະ ບໍ່ໝາຍຄວາມວ່າຜູ້ນີ້ດີໝົດ ຄັກຄອກກໍໄດ້ ອະນຸບານກໍນ້ອຍກໍໄດ້ ເປັນຕົວອາຫານກໍໄດ້ ມັນບໍ່ໝາຍຄວາມວ່າ ມັນດີຄົນລະເລື່ອງ. ແມ່ນເດ້ ຕາມເກົ່າ ແມ່ນ ມັນແມ່ນ ຫຼັງຈາກເຮົາເປີດໄດ້ໃນນີ້ແລ້ວ ເຮົາຈຶ່ງມີຕົວເລກອອກມາ. ເຮົາເປີດໄດ້ ມັນຈະມີຕົວເລກຕົວນີ້ອອກ. ຕົວເລກຕົວນີ້ກໍຄືມາລົງກັນກີ້ ມັນກໍບໍ່ແນ່ນອນ ສອງຕາ ມັນຈຶ່ງອອກມາເປີເຊັນມັນສູງ. ຖ້າມາທຽບຕົວນີ້ມັນກໍບໍ່ສູງປານໃດເນາະ ທຽບໃສ່ປະມານແມ່ນີ້ປະມານ 8 ເກົ້າໂຕ 10 ກວ່າເປີເຊັນ. ເພາະນາທອງຈັນນີ້ເນາະ ເບື້ອງຕົ້ນເຮົາບໍ່ມີຫຍັງ ເຮົາເທົ່າແລ້ວເນາະ ແຖວເນາະ ເຮົາມາເຮັດແປດໂຕ ແລ້ວປັດຈຸບັນນີ້ລາວໄດ້ 31 ໂຕ ລາວກິນ 19 ໂຕ ແລ້ວເປີເຊັນລາວເພີ່ມຂຶ້ນຫ້າເທື່ອ ຫ້າເທື່ອປາຍ 525 ເປີເຊັນ. ແລ້ວກະນາຄຳບາງນີ້ 10 ໂຕເນາະ ເລີ່ມເຮັດແລ້ວ ດຽວນີ້ມີ 44 ໂຕ ແລ້ວກະລາວຄ່າກິນເທົ່ານີ້ເນາະ ລາວຂາຍເທົ່ານີ້ເນາະ ລາວຕາຍ ຍັງຕາຍຢູ່ ເພີ່ມຫ້າເທື່ອ ກໍບໍ່ສູງ ສະເລ່ຍຄືເກົ້າໂຕຕໍ່ໄດ້. ວັນນີ້ເຖົ້າຄຳເມືອງນີ້ມີ 21 ໂຕເນາະ ແລ້ວເພີ່ມປັດຈຸບັນນີ້ມີຢູ່ 40 ໂຕ ແລ້ວລາວກິນໄດ້ 16 ເນາະ ຂາຍບໍ່ມີ ຕາຍບໍ່ມີ ລາວໄດ້ 166 ເປີເຊັນ. ແລ້ວກະເຖົ້າຄຳບາງເນາະ 21 ໂຕເນາະ ດຽວນີ້ມີ 75 ລາວກິນ 16 ລາວຂາຍສີ່ ລາວຕາຍຫົກໂຕ ໂຕ ໄປປະກາດ. ອັນນີ້ເຖົ້າລີເນາະ ມີ 59 ໂຕ ປັດຈຸບັນ 61 ໂຕ ລາວກິນໄດ້ 20 ໂຕ ລາວຂາຍ 18 ໂຕ ລາວໄດ້ 68 ເປີເຊັນ. ແລ້ວກະນາງວຽງເນາະ ເພື່ອຄົນຕາຍ ຄ່າກິນຢູ່ນີ້ແລ້ວ ມັນກໍພັນປາຍນະ ຄືວ່າຕົວເລກຕົວນີ້ມັນແພງ ສ່ວນຫຼາຍມັນເຂົ້າອອກ ກະເຖົ້າຄຳດີນີ້ຄືກັນເນາະ ແປດ 35 ເນາະ ຫົກ ຂາຍ ຕາຍສາມ. ບາງຊ້ອນຕໍ່ ຊາວບ້ານບາງຄົນກໍກິນເຂົ້າກໍດີແລ້ວ ໜຶ່ງ ນາທອງຈັນນີ້ເນາະ ຫົວໜ້າເພິ່ນເນາະ ແລ້ວກໍສອງ ເຖົ້າຄຳບາງນີ້ ແລ້ວກໍສາມ ເຖົ້າລີ ສີ່ ເຖົ້າຄຳເມືອງ ຈະເປັນວິຊາການບ້ານເພື່ອສືບຕໍ່ຂະຫຍາຍ ນີ້ແຫຼະ ມັນໄດ້ຕາມໂຮງຮຽນເນາະ ເຮັດໃຫ້ໄກ່ບໍ່ຕາຍ ເຮົາໄປຕິດຕາມເລື່ອງນີ້. ແມ່ຂອງໄກ່ ລ້ຽງແຕ່ເຊົ້າປະຕູ ມີຫານເຊັ່ນ ຄອກໄກ່ ບໍ່ຢູ່ທີ່ຕາກແດດ ໄກ່ນອນ ສະຊາຍ ຢູ່ທົ່ວທິດທົ່ວແດນ ເຊັ່ນ ພື້ນເຮືອນ. ການລ້ຽງແມ່ພັນພໍ່ພັນ ກໍບໍ່ຮູ້ ການບົວລະບັດຮັກສາ ກໍຕາມເປັນຕາມເກີດ. ເວົ້າລວມແລ້ວແມ່ນບໍ່ມີລັກສະນະຂະຫຍາຍຕົວ. ພະຍາດມັກເກີດເຮັດໃຫ້ໄກ່ຕາຍ. ຫຼັງຈາກມີໂຄງການມາຝຶກອົບຮົມໃຫ້ພວກເຮົາແລ້ວ, ພວກເຮົາໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ການເລືອກສະຖານທີ່ສ້າງຄອກ, ການສ້າງຄອກ, ການເລືອກແມ່ພັນພໍ່ພັນ, ການດູແລຮັກສາ, ການໃຫ້ອາຫານ, ການຢອດຢາ, ສັກຢາ. ສະຫຼຸບແລ້ວ ໄກ່ຂອງພວກເຮົາແມ່ນບໍ່ມັກເກີດພະຍາດ ເຮັດໃຫ້ໄກ່ຂອງພວກເຮົາມີການຂະຫຍາຍຕົວ. ຕົວຢ່າງ, ຄອບຄົວຂອງທ້າວຫຼີ ເບື້ອງຕົ້ນມີ 59 ໂຕ, ມາຮອດປັດຈຸບັນມີ 90 ກັບຄອບຄົວຂອງນາງທອງຈັນ ເບື້ອງຕົ້ນມີ ຄອບຄົວຂອງທ້າວຄຳບາງ ໂທດ ຫຼົງ. ເລີ່ມຕົ້ນມີ 21 ໂຕ, ມາເຖິງປັດຈຸບັນມີ 120. ອັນທີໜຶ່ງນີ້ ບົດບາດ ແລະ ໜ້າທີ່ຂອງພະນັກງານເມືອງເນາະ ວ່າຂັ້ນເມືອງ ພະນັກງານເມືອງ ມີຄືແນວນີ້. ອັນທີໜຶ່ງ ແມ່ນປະສານສົມທົບກັບທີມງານຂອງແຂວງ, ຂອງສູນກາງ ແລະ ອຳນາດການປົກຄອງບ້ານ. ອັນແມ່ນທີມງານຂອງເມືອງ ຈະໄດ້ປະສານສົມທົບຄືນັ້ນເນາະ ເພື່ອເຮັດວຽກສືບຕໍ່ຊຸກຍູ້ໃຫ້ວຽກນີ້ມັນເດີນໜ້າ ໃຫ້ມັນໄປນະເນາະ ຊຸກດັນໃຫ້ມັນໄປນະ. ອັນທີສອງ ແລ້ວກໍເກັບກຳຂໍ້ມູນພາຍໃນບ້ານ ເພື່ອນຳມາວິເຄາະຄວາມຕ້ອງການໃນການສົ່ງເສີມ. ໂຕນີ້ຖືວ່າຂໍ້ມູນໃນເບື້ອງຕົ້ນທີ່ເຮົາວິເຄາະໄດ້ ຄືວ່າກຸ່ມລ້ຽງໄກ່ ພໍເຮົາມາວິເຄາະໄດ້ແລ້ວກໍຝຶກອົບຮົມໄດ້ເນາະ. ຍັງຂໍ້ມູນອີກກ່ຽວກັບອັນນ່າສັດໃຫຍ່ບໍ່ ຫຼືວ່າປູກພືດອື່ນໆຫັ້ນນະ ເຮົາຕ້ອງໄດ້ຮູ້ຕື່ມເນາະ ເຮົາຕ້ອງວິເຄາະໃຫ້ມັນອອກ. ມີໜ້າທີ່ຄືນັ້ນ. ອັນທີສາມ ຈັດຕັ້ງການຝຶກອົບຮົມໃຫ້ກຸ່ມເປົ້າໝາຍ ສະໜອງຂໍ້ມູນຢ່າງເປັນລະບົບຢ່າງຕໍ່ເນື່ອງແຫຼະ. ໂຕນີ້ກໍເປັນໜ້າທີ່ຂອງເມື່ອເຮົາວິເຄາະໄດ້ບັນຫາແລ້ວນະ ຄືວ່າບ້ານເຮົານີ້ຕ້ອງການທີ່ວ່າຢາກຮຽນຮູ້ເລື່ອງອັນປູກອັນນ່າກະຫຼ່ຳປີຈັ່ງຊີ້ນະເນາະ ພວກເຮົາກໍຕ້ອງມາເວົ້າຝຶກອົບຮົມດ້ານໃດແທ້ ເລື່ອງບົ້ງແມງເນາະທີ່ວ່ານັ້ນ ເຮົາວິເຄາະຕ້ອງໄດ້ຝຶກອົບຮົມບົດຮຽນຫຼັງຈາກການຝຶກເປັນປະຈຳເນາະ. ຕະຫຼອດຮອດການອັນນ່າຜະລິດນັ້ນແຫຼະ. ໂຕນີ້ກໍຖືວ່າເປັນຄວາມຕິດຕາມເຂົາເຈົ້າອີກ ວ່າເຂົາເຈົ້າເຮັດໄດ້ແທ້ບໍ່ ຫຼືບໍ່ໄດ້ ຍັງໄດ້ບໍ່ເຮັດນີ້ນະ ຕ້ອງການຝຶກອີກ. ປະສົບການທີ່ເຂົາເຈົ້າໄດ້ຜ່ານລະດູການໜຶ່ງ ເຂົາເຈົ້າໄດ້ຈັດຕັ້ງປະຕິບັດຕົວຈິງເນາະ ໄດ້ຮູ້ແລ້ວ. ຕໍ່ໄປນີ້ຂໍເຊີນທ່ານສົມບູນ ເດດເນາະ ເປັນຫົວໜ້າຫ້ອງການກະສິກຳປົນລະເມືອງນັ້ນ ມາມອບເອກະສານບ້ານນີ້ໃຫ້ອຳນາດການປົກຄອງບ້ານເປັນຜູ້ນຳໃຊ້ ເປັນຜູ້ທີ່ຜັນຂະຫຍາຍເນາະ ເຮັດແນວໃດການລ້ຽງໄກ່ພວກເຮົານີ້ນະ ມັນຊິຍືນຍົງ ແລະ ຂະຫຍາຍໄປທົ່ວຄອບຄົວໃນບ້ານເຮົາພວກເຮົານີ້ນະ ໝົດເລີຍຄອບຄົວ. ກໍເຊີນເນາະ ກໍເຊີນອັນນ່າອຳນາດການປົກຄອງບ້ານມາຖ່າຍຮູບ. ນີ້ກໍມີຄວາມຮູ້ສຶກດີໃຈເປັນພິເສດເນາະ ເຊິ່ງຜ່ານການຂະບວນການຮຽນຮູ້ ຫຼືວ່າຂະບວນການສ້າງພະນັກງານໃໝ່ວ່າຊັ້ນຊະ ຄືທາງຫ້ອງການກະສິກຳຂອງເຮົາກໍມີຄວາມດີອົກດີໃຈ ເຊິ່ງໄດ້ມີພະນັກງານໃໝ່ ເຊິ່ງພວກເຮົາສ້າງຈາກຂັ້ນບ້ານ ມາເປັນພະນັກງານສົ່ງເສີມຂອງກະສິກຳຈຳນວນສີ່ທ່ານ ເຊິ່ງເຂົ້າມາເປັນສະມາຊິກໃໝ່ຂອງອົງການກະສິກຳຂອງເຮົາ ແລະ ເພື່ອເຮັດໃຫ້ການດຳເນີນກິດຈະກຳ ຫຼືວ່າການສືບຕໍ່ນີ້ ວິຊາການຈຳນວນດັ່ງກ່າວສີ່ທ່ານນີ້ ຍັງຈະໄດ້ສືບຕໍ່ພາລະກິດຢູ່ໃນບ້ານເນາະ ເພື່ອເຮັດໃຫ້ການພັດທະນາ ຫຼືວ່າການລ້ຽງໄກ່ ວິຊາການລ້ຽງໄກ່ໃນບ້ານນີ້ໃຫ້ເກີດເຂັ້ມແຂງ ແລະ ແມ່ນມອບໃຫ້ບັນດາຈຳນວນສາມສີ່ທ່ານວິຊາການ ສືບຕໍ່ຈັດຕັ້ງປະຕິບັດໃນຂັ້ນບ້ານໃຫ້ມັນທົ່ວເຖິງຢູ່ໃນບ້ານ ໃຫ້ໝົດບ້ານອັນນາ ກໍສີນີ້ສາມາດເປັນບ້ານທີ່ລ້ຽງໄກ່ຂາຍສົ່ງຕະຫຼາດ. ອັນນີ້ແມ່ນເຮົາທາງຫ້ອງການກະສິກຳນີ້ກໍດີອົກດີໃຈ ແລະ ພວກເຮົານີ້ໃນນາມທາງຫ້ອງການກະສິກຳເຮົານີ້ ຂໍມອບວິຊາການໃໝ່ນີ້ໃຫ້ແກ່ອຳນາດການປົກຄອງບ້ານ ເພື່ອເຮັດໃຫ້ຊີ້ນຳນຳພາ ແລະ ເພື່ອພັດທະນາກິດຈະກຳດັ່ງກ່າວໃຫ້ມັນຍືນຍົງຕະຫຼອດໄປໃນບ້ານ ແລະ ທາງວິຊາການນີ້ຕ້ອງເຮັດໜ້າທີ່ເຂັ້ມແຂງທີ່ສຸດເນາະ ເພື່ອຊຸກຍູ້ສົ່ງເສີມນຳພາກຸ່ມຕໍ່ໄປນີ້ໃຫ້ມັນຍືນຍົງ ແລະ ຂະຫຍາຍຕໍ່ໄປເລື້ອຍໆ. ໃນໂອກາດນີ້ ຕາມມາເປັນການກະສິກຳ ຂໍມອບອັນນ່າລູກຫຼານຄອບຄົວເຮົານີ້ ເຊິ່ງຜ່ານຂະບວນການຝຶກອົບຮົມ ແລະ ເປັນວິຊາການເກັ່ງຂອງບ້ານ ໃຫ້ແກ່ອຳນາດການປົກຄອງບ້ານ ເປັນຜູ້ຊີ້ນຳດູແລສືບຕໍ່ໃຫ້ຄຳຄິດຄຳເຫັນໃຫ້ແກ່ຢູ່ໃນບ້ານຂອງພວກເຮົາຕໍ່ໄປເນາະ. ອັນນີ້ຂໍຂອບໃຈ. ເຊີນ ຈັບມື ຈັບມື ອຳນາດການປົກຄອງເອົາແທ້ເດີ ຈັບມື ຈັບມື ການເກັ່ງເຂັ້ມແຂງ ໃນບ້ານ ບ້ານກໍສີ ແຕ່ອຳນາດ ອັນນ່າ ຜູ້ນັ້ນແທ້ ຜົມບໍ່ມາ ເຮົາມີສະຕາງນະ ແຕ່ຂໍໂທດຂໍອະໄພລະ ເອົາລະ ບໍ່ມີຫຍັງ ຂອບມົກຂອບໃຈທີ່ວ່າທາງຂັ້ນເທິງມາແຜ່ຄວາມຮູ້ໃຫ້ແກ່ກຸ່ມຜະລິດບ້ານເຮົາ. ດັ່ງນັ້ນນະ ຂອບມົກຂອບໃຈ ບໍ່ມີຫຍັງ ກໍມີແຕ່ຄວາມຄິດຮອດຄິດເຖິງ ແລະ ພວກເຮົາຈະນຳເອົາອັນນ່າວິຊາການບ້ານນີ້ໄປຜັນຂະຫຍາຍຕໍ່ໜ້າ ເພື່ອໃຫ້ໄດ້ວຽກໄດ້ງານ ໃຫ້ມັນ ການທີ່ວ່າພັດທະນາຂອງບ້ານໃຫ້ມັນຍືນຍົງຄົງຕົວຂຶ້ນຕໍ່ໄປ. ຂໍຈົບ. ໃນເມື່ອຢູ່ບ້ານຂອງເຮົານີ້ ຢູ່ບ້ານກໍສີຂອງເຮົານີ້ ມີລາຍຊື່ສະມາຊິກກຸ່ມໃໝ່ນີ້ ສະຫາຍມີຄວາມຮູ້ສຶກແນວໃດ? ໂອ້ ນ້ອງເຮົາກໍຮູ້ສຶກພາກພູມໃຈເນາະ ທີ່ວ່າມີຫຼາຍຄົນສົນໃຈທີ່ວ່າຈະຫ້າມເດັກຮຽນນຳເນາະ. ໃນເມື່ອສົນໃຈແນວນັ້ນແລ້ວຊິເຮັດແນວໃດ? ເຮົາກໍຊິພະຍາຍາມສອນສຸດຄວາມສາມາດ. ບໍ່ແມ່ນພະຍາຍາມແລ້ວ ຕັ້ງສອນນີ້ແຫຼະ. ແລະ ອີກແນວໜຶ່ງເນາະ ຄັນຖ້າວ່າເຮັດໄປເນາະ ຄວາມມັນຮູ້ເທົ່າບໍ່ເຖິງການ ພວກແນວໃດກໍຍັງອາໄສທາງຂັ້ນເທິງຫັ້ນແຫຼ້ວ. ມີເລື່ອງວິຊາການບ້ານນີ້ ທາງອຳນາດການປົກຄອງຊິກະຕຸກຊຸກຍູ້ແບບໃດໃຫ້ເຂົາເຈົ້າໃນຕໍ່ໄປ? ໃນຕໍ່ໄປກໍຮ່ວມໄມ້ຮ່ວມມື ສົມມຸດວ່າຄືຂັ້ນເທິງມາພົວພັນວຽກ ພວກເຮົາກໍຊຸກຍູ້ທາງອັນນ່າ ກະສິກອນບ້ານຫັ້ນ ແປວ່າຮ່ວມໄມ້ຮ່ວມມືກັບເຂົາເຈົ້າ ຊຸກຍູ້ ແປວ່າໃຫ້ວຽກຫັ້ນເດີນແມ່ນແລ່ນສະດວກ. ແປວ່າໃນແປດຄອບຄົວຊິຜັນຂະຫຍາຍເປັນເກົ້າເປັນ 10 ຕໍ່ໆໄປໃນຂ້າງໜ້າ ຄ່ອຍຂະຫຍາຍຂຶ້ນຊັ້ນນະ. ເຈົ້າ. ແລ້ວບົດຮຽນຫຼາຍໆຢ່າງຫັ້ນນະ ພວກທ່ານຊິມີບົດຮຽນ ແລ້ວກະມີປະສົບການດີກວ່າພວກຂ້າພະເຈົ້າເນາະ ໂດຍສະເພາະກ່ຽວກັບເລື່ອງການກະສິກຳນີ້ນະ ມັນຊິແມ່ນປູກຝັງ ແລະ ລ້ຽງສັດແມ່ນຫຍັງນີ້. ແຕ່ບົດຮຽນເຫຼົ່ານັ້ນນີ້ ໂດຍທີ່ມາທຽບໃສ່ຄ່ານິຍົມບໍ ຫຼືວ່າຄວາມເປັນຈິງໃນຍຸກສະໄໝນີ້ ແລ້ວກະຂ້າພະເຈົ້າເຊື່ອວ່າມັນຍັງເປັນບົດຮຽນທີ່ບໍ່ທັນສົມບູນແບບເທື່ອ. ຕົວຢ່າງການລ້ຽງເປັດລ້ຽງໄກ່ ມັນຊະນິດລ້ຽງ ເພາະວ່າທຸກຊະນິດລ້ຽງ ແລະ ປູກ ສ່ວນຫຼາຍພວກເຮົາເຮັດຕາມແບບທຳມະຊາດເນາະ ຫຼືວ່າຕາມແບບທີ່ພວກເຮົາເຄີຍຈັດຕັ້ງປະຕິບັດກັນມາ. ແລ້ວມັນມີບັນຫາຢູ່ບ່ອນວ່າ ຕົວຢ່າງການລ້ຽງໄກ່ນີ້ ມັນມັກມີຕາຍຫ່າຕາຍຫຍັງຕ່າງໆ ພວກເຮົາກໍບໍ່ທັນແກ້ໄດ້. ສ່ວນຫຼາຍແລ້ວກໍແມ່ນມັກວ່າ ໂອ້ ອັນນີ້ມັນເປັນນຳບຸນກຳບໍ ເປັນນຳວາສະໜາເຮົາບໍ ຕ່າງໆ. ແຕ່ຄວາມຈິງແລ້ວ ທຸກຢ່າງມັນມີທີ່ມາທີ່ໄປຂອງມັນເນາະ. ຄືໄກ່ຈັ່ງຊີ້ນີ້ ຕາຍຫ່ານີ້ ຄວາມເຂົ້າໃຈຂອງເຮົາວ່າມັນອາດຊິມີເຊື້ອບໍ ຫຼືວ່າມີໂຕຫ່າທີ່ເປັນພວກມັດຈຸລາດມອງບໍ່ເຫັນໂຕເນາະ ມາກິນມາຫຍັງຂອງເຮົາ. ຄວາມຈິງມັນກໍ ມັນເປັນເຊື້ອພະຍາດ ພະຍາດນີ້ແຫຼະ. ດັ່ງລາຍລະອຽດແລ້ວແມ່ນ ພວກທ່ານລະແມ່ນໄດ້ຮຽນແລ້ວ ໂດຍສະເພາະແມ່ນແປດຄອບຄົວເນາະ 10 ລະອອກສອງ ຍັງແປດ. ມາຮອດຕອນນີ້ ຢັ້ງຢືນໄດ້ເລີຍວ່າພວກເຮົາມີວິຊາການແລ້ວແຫຼະ ມີວິຊາການບ້ານຢູ່ໃນແງ່ ຫຼືວ່າຢູ່ໃນຂະແໜງນ້ອຍໜຶ່ງ ເຊັ່ນວ່າການລ້ຽງໄກ່ ຖືວ່າພວກເຮົາມີແລ້ວ. ແຕ່ກໍຍັງບໍ່ທັນເວົ້າໄດ້ວ່າມັນເປັນວິຊາການທີ່ເກັ່ງເທົ່າເນາະ. ຢາກພິສູດອີກເບິ່ງວ່າປີໜຶ່ງສອງປີຂ້າງໜ້າແລ້ວແມ່ນເກັ່ງຈິງຫຼືບໍ່ ນັ້ນເຮົາຊິໄປຮູ້ກັນຢູ່ບັດນັ້ນເນາະ. ໂດຍສະເພາະແມ່ນວ່າ ຖ້າຫາກມີຈິງຄືແນວນັ້ນ ແມ່ນ 20 ຄອບຄົວທີ່ສົນໃຈໃໝ່ນີ້ແລ້ວແມ່ນຊິສາມາດເຮັດໄດ້ໝົດຫຼືບໍ່ ແລະ ຊ່ວງເວລາ ຫຼືວ່າຂັ້ນຕອນຕ່າງໆທີ່ເຮົາຈະສອນໃຫ້ເຂົາເຈົ້ານີ້ແລ້ວແມ່ນເຮົາສາມາດຈັດການແນວໃດ ອັນນັ້ນແລ້ວແມ່ນມັນຊິໄປພິສູດກັນຢູ່ຕົງນັ້ນ. ອັນນັ້ນແລ້ວແມ່ນຢາກຊິເວົ້າໜ້ອຍໜຶ່ງໃນອັນນ່າທຳອິດຄືແນວນັ້ນ. ຢູ່ໃນບັນຫາ ຫຼືວ່າຢູ່ໃນຈິດໃຈທີສອງ ຂ້າພະເຈົ້າຢາກເວົ້າວ່າ ມາຮອດປັດຈຸບັນນີ້ລະແມ່ນ ທັດສະນະໃນການພັດທະນາຕົວເອງນີ້ ຂອງບ້ານເຮົານີ້ ໂດຍທຽບໃສ່ບ້ານອື່ນໆ ໃນຈຳນວນ 90 ບ້ານຂອງເມືອງຄູນເຮົານີ້ລະແມ່ນ ກໍສີຂອງພວກເຮົານີ້ກໍບໍ່ຂີ້ຮ້າຍປານໃດເນາະ ບໍ່ຂີ້ຮ້າຍປານໃດ ແລ້ວບໍ່ທຳມະດາ. ທີ່ຮູ້ກັນນີ້ຄືພວກທ່ານນັ້ນແຫຼະ ຊິແມ່ນບ້ານຖ້ຳບ້ານຫອຍເນາະ ເປັນອັນດັບໜຶ່ງເວົ້າເລື່ອງການກະສິກຳປູກຝັງ. ຕໍ່ມາກະນາຕໍນາຫຍັງ ລະບ້ານເຮົານີ້ກໍເຮົາວ່າເລີ່ມແລ້ວ ໂດຍທີ່ກາໃຊ້ເວລາທ່ຽວໄປທ່ຽວມານີ້ ຂ້າພະເຈົ້າສັງເກດເຫັນວ່າການກຽມເນື້ອທີ່ຂອງບັນດາທ່ານປີນີ້ຖືວ່າຫຼາຍ. ອັນນັ້ນຂ້າພະເຈົ້າເຊື່ອແລ້ວກໍຄິດວ່າພວກທ່ານມອງໃນແງ່ດີແລ້ວເນາະ.